ພໍດີຫຼັງຈາກເລີກງານແລ້ວກໍຊື້ເອົາຊີ້ນໝູນີ້ ໄມ້ລະ 20 ຊື້ເອົາປະມານສາມໄມ້ ກິນເຂົ້າຄົນດຽວຄືເກົ່າ ບັດນີ້ກໍໄດ້. ຫຼັງຈາກເລີກງານແລ້ວກໍຊື້ເອົາເຂົ້າກອກ ຫໍ່ລະ 5 ບາດ ພີ່ນ້ອງເອີຍ. ອັນນີ້ກໍຫຍັງວະ ນີ້ກໍປາກະປ໋ອງນີ້ ກິນແຕ່ມື້ເຊົ້ານີ້ກໍກິນບໍ່ໝົດນີ້ກໍເລີຍກິນຕໍ່. ແຊບຂະໜາດ.